ສະບາຍດີທຸກຄົນເນາະ ມື້ນີ້ເຮົາກໍຊິມາຫວ່ານນາຍຜັກ. ໂອ້ ຫຳແປດຢູ່ໃນນີ້. ອັນນີ້ນະ ເຮົາສັ່ງມາຈາກໄທເນາະ ພໍດີເອື້ອຍເພິ່ນຊື້ມາໃຫ້. ນາຍຜັກກໍມີຫຼາຍສາຍພັນ ເບິ່ງເດີ ຊິມີສາຍພັນຫຍັງແດ່ເນາະ. ໄດ້ມາຢ່າງລະນິດຢ່າງລະໜ້ອຍ. ໂຕແລກເລີຍເນາະ ເປັນສະຫຼັດ ສະຫຼັດກຣີນໂບ ສະຫຼັດກຣີນໂບເນາະ ນີ້ ສະຫຼັດກຣີນໂບ. ໂຕທີສອງແມ່ນສະຫຼັດກຣີນໂອກໃບໃຫຍ່ ອັນນີ້ແມ່ນສະຫຼັດກຣີນໂອກໃບໃຫຍ່ເນາະ. ໂອ້ ມີຫຼາຍສາຍພັນເນາະທຸກຄົນເນາະ. ອັນນີ້ກໍເປັນສະຫຼັດກຣີນໂອກໃບໃຫຍ່ຄືກັນ. ໂອ້ ຄືວ່າເພິ່ນໃຫ້ມາຫຼາຍເນາະ ກຣີນໂອກໃບໃຫຍ່. ສະຫຼັດເຣດໂອກສີອ່ອນເນາະ ໂຕນີ້ສະຫຼັດເຣດໂອກສີອ່ອນ ສະຫຼັດເຣດໂອກສີອ່ອນເນາະ. ເພິ່ນໃຫ້ມາປະມານສາມສີ່ຊອງ. ອັນນີ້ແມ່ນມິກສະຫຼັດເນາະ ມິກສະຫຼັດ ມິກສະຫຼັດ ມິກສະຫຼັດ. ໂອ້ ມິກສະຫຼັດ ສະຫຼັດກຣີນຄອດເນາະ ກຣີນຄອດໂຕນີ້. ໂອ້ ສະຫຼັດກຣີນຄອດ ຈັກມັນຊິເປັນສີຫຍັງແດ່ເນາະ ເຮົາກະມີຫຼາຍສາຍພັນ ກຣີນຄອດ. ອັນນີ້ກຣີນບັດເຕີເຮດເນາະ ສະຫຼັດກຣີນບັດເຕີເຮດເນາະ. ໂອ້ ຫຼາຍສາຍພັນຢູ່ເນາະ ກຣີນບັດເຕີເຮດ ກຣີນບັດເຕີເຮດ. ໂອ້ໂຫ ອັນນີ້ມີອີກສາຍພັນໜຶ່ງເນາະ ສະຫຼັດເຣດຄໍຣັດ. ໂອ້ ຊື່ມັນເນາະ ແຕ່ລະຢ່າງເນາະ ສະຫຼັດເຣດຄໍຣັດ. ໃຜຢາກຮູ້ກໍໄປພິມລອງເບິ່ງເນາະ ຢູ່ໃນກູເກີນອີ່ຫຍັງຕ່າງໆ. ຜັກກາດຫອມຫໍ່ ຜັກກາດຫອມຫໍ່. ບາງເທື່ອເພິ່ນກໍເອີ້ນເປັນຜັກກາດເນາະ ພາສາໄທເນາະ ເພິ່ນຈະບໍ່ເອີ້ນວ່າສະຫຼັດບາງເທື່ອເນາະ. ຜັກກາດຫອມຫໍ່ ສະຫຼັດກຣີນໂອກ ເຣດສະຕາ ອັນນີ້ເປັນເຣດສະຕາເນາະ ກໍຄືເກັບໄວ້ໃນທີ່ເຢັນ ໄມ່ຖືກແສງ. ເຮົາຊິມາຫວ່ານເລີຍມື້ນີ້ເນາະ ຊິມາລົງໜານລອງເບິ່ງວ່າມັນຊິອອກມາເປັນຈັ່ງໃດເນາະ. ວິທີຫວ່ານຂອງຂ້ອຍເນາະ ທີ່ເຄີຍໃຊ້ຢູ່ຕະຫຼອດ ກໍຄືເປັນ ເຮົາຈະໃສ່ຊໍຂີ້ມົດນີ້ເນາະ ຊໍຂາວເນາະ ກຳຈັດໄຮເຫັບໃນອັນໝັດໝາກໍໄດ້ຄືກັນ. ມື້ນີ້ມາຖ່າຍໃສ່ໄມເນາະ ບໍ່ໄດ້ລອງໃສ່ໄມແຕ່ດົນແລ້ວວ່າ ຂ້ອຍກໍຢາກເປັນຢູທູບເບີ ຫຼືວ່າຄຣີເອເຕີຄືກັນເນາະ ແຕ່ວ່າຂ້ອຍກໍພະຍາຍາມຢູ່ເລື້ອຍເນາະ ບໍ່ໄດ້ເຄີຍທໍ້ຖອຍເນາະ ຊິຜ່ານຫຼືບໍ່ຜ່ານຈັ່ງໃດກໍເຮັດໄປເລື້ອຍໆເນາະທຸກຄົນເນາະ. ຢ່າງໜ້ອຍຂ້ອຍກໍມີຄລິບໄວ້ເບິ່ງຕອນເຖົ້າເນາະ ມີຄລິບໄວ້ເບິ່ງຕອນເຖົ້າເນາະ. ເຫັນບໍ່ ຂ້ອຍໄປຫັ້ນໄປນີ້ ຂ້ອຍຖ່າຍໄວ້ ຖ່າຍໄວ້ ຖ່າຍໄວ້ຫຼາຍໆ ເລື່ອງລາວມັນເປັນແບບສະຕໍຣີໃນຊີວິດເນາະ. ອັນນີ້ເຮົາຈະເອົາມາໃຊ້ກັບນາຍຜັກ ເຮົາກໍຈະທັບມັນໝຸ່ນ ແລ້ວກະໃຊ້ກັບນາຍຜັກເພື່ອບໍ່ໃຫ້ມົດນີ້ ມົດມັນຊິຫຼາຍເນາະ. ເວລາເຮົາຫວ່ານລົງແລ້ວເຮົາບໍ່ໃຊ້ໂຕນີ້ ແລ້ວມົດມັນຈະຄາບໄປ ມັນເຮັດໃຫ້ນາຍສະຫຼັດຂອງເຮົານະເສຍຫາຍ. ຖ້າເຮົາໃສ່ໂຕນີ້ລົງໄປ ມົດຈະບໍ່ກ້າເຂົ້າເນາະ. ປະມານນີ້ເດີທຸກຄົນເດີ ຕາມນີ້ເດີ ຂັ້ນຕອນວິທີການນຳໃຊ້ກໍຊິປະມານນີ້ເນາະ. ນີ້ເດີ ໂອ້ ມີຫຼາຍສາຍພັນເວີຍ ທັງໂຕນັ້ນໂຕນີ້ເນາະ. ເອົ້າ ຢ່າມັນຈັ່ງໃດກໍລອງປູກລອງເບິ່ງເນາະ. ບາງອັນກໍອອກ ບາງອັນກໍບໍ່ອອກເດີ ໃນສະຫຼັດນີ້ເດີ ບໍ່ໄດ້ອອກທຸກອັນເນາະທຸກຄົນເນາະ ບໍ່ໄດ້ອອກທຸກອັນເດີ. ໄປປູກກັນເລີຍ.